ສະບາຍດີ ໂຕໂຕ້ ກຽດຕິສັກເດີ ສິລະປິນ ດາລາ ນັກຮ້ອງ ນັກສະແດງ. ນີ້ໂຕໂຕ້ມາຮ່ວມເດີນແບບໃນງານລາວແຟຊັນວີກ ລາວເຊັນເຕີ ທູແຟຊັນ ນີ້ຮູ້ສຶກຈັ່ງໃດຄັບ? ກະອີກຄັ້ງໜຶ່ງເນາະ ກະຮູ້ສຶກດີໃຈ ແລະກະເປັນກຽດຫຼາຍໆ ທີ່ໄດ້ມາຮ່ວມງານລາວແຟຊັນວີກເນາະ. ປີນີ້ກະຖືວ່າເປັນອີກປີໜຶ່ງທີ່ມີຄວາມໝາຍຫຼາຍ ເພາະວ່າເຮົາຈະໄດ້ເອົາຜ້າລາວເນາະ ມາປະຍຸກ ແລະກະຄືນຳໃຊ້ແຜ່ນຜ້າລາວໃຫ້ກ້າວສູ່ສາກົນ. ໂດຍ ແລະກະໂຕ້ກະມີແຟຊັນໂຊນຳ ກະຄືແບຣນໂອມເນາະ. ຢາກໃຫ້ນ້ອງໂຕໂຕ້ເວົ້າເຖິງເລື່ອງຜົນງານແດ່ວ່າ ໄລຍະທີ່ຜ່ານມານີ້ນ້ອງໂຕໂຕ້ມີຜົນງານຈັ່ງໃດທີ່ວ່າຢາກມາອັບເດດເລື່ອງຊີຣີ ຫຼືມີຟີດແບັກທີ່ວ່າອອນແອອອກໄປ ໄດ້ອອກອາກາດແລ້ວ ຮູ້ສຶກກະແສຕອບຮັບດີເກີນຄາດຫວັງ ຫຼືຈັ່ງໃດ? ສຳລັບຜົນງານຕອນນີ້ເນາະ ກະຜົນງານຊີຣີວາຍຢູ່ທີ່ປະເທດໄທ ເລື່ອງໄນເຮຍບອກໄມ່ຊອບເດັກເນາະ ຕອນນີ້ກະກ້າວໄປເປັນ EP ທີ 7 ແລ້ວ. ຮູ້ສຶກວ່າກະແສຕອບຮັບດີຫຼາຍ ບໍ່ວ່າຈະເປັນອິນເຕີແຟນ ຫຼືວ່າລາວແຟນ ຫຼືວ່າແຟນໆທາງປະເທດໄທເນາະ ທີ່ໃຫ້ການຕອບຮັບ ແລະກະຊັບພອດ. ຮູ້ສຶກວ່າຈະຂຶ້ນທັອບອັນດັບໜຶ່ງຂອງ ໄອຊີອີ 7 ອາທິດຊ້ອນແລ້ວ ກະໃຫ້ທຸກຄົນຊັບພອດ ແລະກະຕິດແຮັຊແທັກໄນເຮຍບອກໄມ່ຊອບເດັກໄປນຳກັນເດີ. ແລະກະມີຜົນງານທີ່ເປັນພຣີເຊັນເຕີເນາະ ຄືເປັນນ້ຳຫອມຂອງແບຣນແກຣມ ຄືເປັນແບຣນຂອງຄົນໄທ ກະຈະເຫັນໃຜໄປໄທເນາະ ກະຈະເຫັນຮູບໂຕ້ຢູ່ຕາມບິວບອດ ຫຼືວ່າຕາມເຊັນທຣັນເວີລ ຫຼືວ່າສະຫຍາມພາຣາກອນ. ແລະກະມີຜົນງານຖ່າຍໂຄສະນາ ບໍ່ວ່າຈະເປັນ SLC Hospital Hair Clinic by SLC. ສຳລັບຢູ່ທີ່ປະເທດລາວກະມີຖ່າຍໂຄສະນາເນາະ ລ່າສຸດກະໄປຖ່າຍຂອງແມັກນ້ຳ ແລະກະ M150 ແບຣນເຄລຍ ແລະກະມີຫຼາຍໆແບຣນ. ລ່າສຸດໃນອີເວັນເດືອນ 6 ກະຈະມີ Enjoy Korea in Laos ແລະກະ Lao Korea Agro Fair ເນາະ ທີ່ຈະຈັດຂຶ້ນຢູ່ທີ່ລາວໄອເຕັກ ແລະກະວຽງຈັນເຊັນເຕີ. ໃຜວ່າງກະໄປຫາໂຕ້ໄດ້ເດີ. ສ່ວນໃນອັນດັບຕໍ່ໄປ ເລື່ອງຜົນງານສະແດງຂອງໂຕ້ນີ້ ພໍມີໂອກາດທີ່ຈະມີແບບວ່າຊີຣີເລື່ອງໃໝ່ ຫຼືວ່າເລື່ອງໃໝ່ບໍ່ ທີ່ເຮົາຊິມີໂອກາດສະແດງຢູ່ທີ່ປະເທດໄທ? ຕອນນີ້ກະມີກຽມໄວ້ລະ ທາງຄ້າຍເພິ່ນກະໄດ້ເອີ້ນໄປລົມ ແລະກະໄດ້ມີການຈັບຄູ່ວ່າຈະໄດ້ຄູ່ກັບໃຜ ແລະກະໄດ້ມີການລອງຫຼິ້ນວ່າເຄມີເຂົ້າກັນບໍ່. ກະຖ້າເບິ່ງໄຟນໍວ່າຈະໄດ້ຄູ່ກັບໃຜ ແຕ່ຖ້າໄດ້ແມ່ນຄົນນັ້ນເນາະ ຮູ້ສຶກວ່າເປັນຄົນທີ່ມີຊື່ສຽງ ແລະກະເປັນຄົນທີ່ທຸກຄົນຈື່ໜ້າຈຳຕາໄດ້ດີ. ດຽວມາລຸ້ນນຳກັນວ່າໂຕ້ຈະໄດ້ຄູ່ກັບໃຜ ແລະຈະໄດ້ສະແດງເລື່ອງຫຍັງ. ວັນນີ້ເນາະ ຢາກໃຫ້ນ້ອງໂຕ້ນີ້ ທີ່ວ່າຊີຣີເຮົານີ້ແບບວ່າອອນແອຢູ່ເນາະ ຢາກໃຫ້ນ້ອງໂຕ້ນີ້ຝາກອ້ອນແຟນໆທາງຝັ່ງລາວ ໃຫ້ແບບວ່າເຂົ້າຮ່ວມຕິດຕາມ ຫຼືວ່າໃຫ້ກຳລັງໃຈນ້ອງໂຕ້. ກະໂຕ້ກະເປັນເດັກນ້ອຍຄົນໜຶ່ງເນາະ ທີ່ມີຄວາມຝັນ ຄືຢາກເຮັດວຽກວົງການບັນເທີງ ກະໄດ້ມີໂອກາດໄປສະແດງໜັງຢູ່ທີ່ປະເທດໄທ. ກະຂອບໃຈແມ່ແອນເນາະ ຜູ້ບໍລິຫານຄ້າຍ M4 Entertainment ແລະກະພີ່ເຕິກ ພີ່ມິນ ແລະກະພີ່ເຊີລີນ ແລະກະທີມງານທຸກໆຄົນເລີຍທີ່ເລືອກໂຕ້ ແລະກະໃຫ້ກຳລັງໃຈໂຕ້ເນາະ ກະຂອບໃຈຫຼາຍໆ. ສຸດທ້າຍນີ້ກະແມ່ນຢາກຂອບໃຈແຟນຄລັບທາງປະເທດລາວເນາະ ບໍ່ວ່າໂຕ້ຈະຢູ່ໃສກະຍັງຊັບພອດ ແລະກະໃຫ້ກຳລັງໃຈໂຕໂຕ້ຕະຫຼອດມາ. ຄືໂຕ້ກະບໍ່ເຄີຍຄິດບໍ່ເຄີຍຝັນເນາະ ຄືຍ່າງໄປໃສມາໃສຄົນກະຈະຈື່ໄດ້ວ່າ ອັນນີ້ເຮຍຈອມ ອັນນີ້ເຮຍຈອມ ເລື່ອງໄນເຮຍບອກໄມ່ຊອບເດັກ. ຄືມາງານມື້ນີ້ເນາະ ກະມີນ້ອງໆນາງແບບ ຫຼືວ່າເອື້ອຍໆທຸກຄົນກະທັກວ່າ ເຮຍຈອມ ມາສົ່ງອາຫານແດ່. ກະຮູ້ສຶກດີໃຈ ແລະກະຕື່ນເຕັ້ນ ແລະກະຂອບໃຈທຸກຄົນເນາະ. ຈັ່ງໃດກະຝາກແດ່ເດີ ຊີຣີວາຍເລື່ອງໄນເຮຍບອກໄມ່ຊອບເດັກ ໃກ້ຈະຮອດ EP ສຸດທ້າຍລະ ຕອນນີ້ EP 7 ແລ້ວ ເພາະວ່າເຮົາມີ 12 EP. ຝາກທຸກຄົນແດ່ເດີ ຕິດແຮັຊແທັກນຳກັນ ໄນເຮຍບອກໄມ່ຊອບເດັກ ທີມເຮຍຈອມ. ຂອບໃຈຫຼາຍ ຂອບໃຈເດີ ບາຍບາຍ. ລາວໂຮມອະສັງຫາລິມະຊັບ, ຫ້ອງເສື້ອ ມາຍສະຕາຍ, ເມນໂຟນເດີ, ຄຳເຜົ່າສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.